ທຸກຄົນ ກາບສະບາຍດີ ແລະ ສະຫວັດດີຈ້າພີ່ນ້ອງເນາະ. ມື້ນີ້ມາພົບກັບຊ່ອງນ້ອງຈອຍສາວລາວເດີຈ້າພີ່ນ້ອງ. ມື້ນີ້ມາພ້ອມກັບຝົນພີ່ນ້ອງເນາະ. ມື້ນີ້ກໍຊິມາພາພີ່ນ້ອງປີ້ງປາເກົ່າ ປີ້ງປາຕຳແຈ່ວໝາກເລັ່ນເນາະ. ນີ້ ຜູ້ໃດເຄີຍກິນແດ່ພີ່ນ້ອງ? ໄດ້ປາອີກແລ້ວມື້ນີ້ນະ ແຕ່ວ່າມື້ນີ້ໄດ້ຢູ່ຕະຫຼາດ. ນີ້ພີ່ນ້ອງ ຜູ້ໃດເຄີຍກິນແດ່ປານີ້? ເພິ່ນເອີ້ນປາຫຍັງພີ່ນ້ອງ? ຄອມເມັນບອກແດ່ເດີ. ຢູ່ບ້ານໜູນີ້ເພິ່ນອາດຈະເອີ້ນວ່າປານາງບໍ? ເອົາໄປແກງກໍແຊບ ແຕ່ວ່າມື້ນີ້ຄິດຢາກກິນແບບປີ້ງເນາະ ກໍເລີຍຊິປີ້ງ ແລ້ວກໍຕຳແຈ່ວໝາກເລັ່ນ. ເບິ່ງພີ່ນ້ອງ ຟ້າຝົນມື້ນີ້ນະ ຄຶ້ມແທ້ຄຶ້ມວ່າ. ທີ່ຈິງນະ ໜູຊິປີ້ງຢູ່ລຸ່ມ ແຕ່ວ່າຝົນຕົກເນາະ. ນີ້ ຕອນນີ້ຝົນຕົກແລ້ວພີ່ນ້ອງນີ້. ຮູ້ສຶກວ່າຝົນຕົກໃໝ່ນີ້ເມັດໃຫຍ່ເນາະພີ່ນ້ອງ. ຟ້າເຫຼື້ອມ ແຕ່ວ່າໄຄແຕ່ວ່າເຮົາຢູ່ໃນຕູບຢູ່ພີ່ນ້ອງ. ໂອ້ ສົງໄສຝົນຊິຕົກແຮງ ໜຽວແທ້. ນີ້ພີ່ນ້ອງ ສີຂາວ. ພີ່ນ້ອງ ຕົກແລ້ວ. ມັນສາດເຂົ້າມາທາງນີ້ ເພາະວ່າລົມມັນພັດມາຈັ່ງຊີ້. ອາກາດເຢັນນະທຸກຄົນ ເບິ່ງ. ວ້າ ອຶ່ງຄືຊິອອກຄັກອອກແນ່ບາດນີ້. ໂອ້ຍ ພີ່ນ້ອງ ຄືຊົງໜາວແທ້ລະບາດນີ້. ປີ້ງປາຊິສຸກຢູ່ບໍ່ເນາະ? ກໍໄດ້ຜ້າມາຂັ້ນໄວ້ພີ່ນ້ອງ. ຕອນທີ່ໜູຊື້ຕູບນະ ເພິ່ນບອກວ່າ ອັນນີ້ນະ ກັນເນາະ ກັນນ້ຳຮົ່ວ ແບບວ່ານ້ຳມັນບໍ່ຮົ່ວນະ. ດຽວຖ້າເບິ່ງນຳກັນວ່າມັນຊິຮົ່ວບໍ່ ເພາະວ່າເພິ່ນວ່າຖ້າມັນຮົ່ວແລ້ວເອົາມາຄືນເນາະ. ໂອ້ ພີ່ນ້ອງ ປາເຮົາຊິສຸກຢູ່ບໍ່ນີ້ລະນີ້? ນີ້ໄຂ່ແມ່ແລ້ວພີ່ນ້ອງ. ວ່າແມ່ນຍາມນາເດ້ ຝົນຕົກນະ. ເອົາ ພີ່ນ້ອງ ດຽວຊິໄດ້ຍ້າຍເຕົາມາທາງນີ້ກ່ອນເນາະ. ດຽວຊິບອກນ້ອງມາຍົກເຕົາໃຫ້ກ່ອນ. ນ້ອງເບິ່ງ ໝາກເຫັບຕົກ ນ້ອງ ເອົາ ນັ້ນແຫຼະ ຝົນຕົກ ໝາກເຫັບຕົກ ພີ່ນ້ອງ. ນີ້ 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 ພີ່ນ້ອງ ເອົາ ຄືໜ່ວຍໃຫຍ່ແທ້. ສາດຈົນປຽກໝົດແລ້ວ. ປ້າ ທຸກຄົນ ນີ້ຄືໝາກເຫັບນະ. ເບິ່ງ ເບິ່ງ ຕົກຫຼາຍໆ. ແຕ່ວ່າຕອນນີ້ໜາວແຮງ ເບິ່ງປີ້ງປາເຮົາ. ກັບເຮືອນກໍຍັງກັບບໍ່ໄດ້ເນາະ ເພາະວ່າຢ້ານປຽກເບິດ. ດຽວຖ້າເບິ່ງຝົນກ່ອນ. ປ້າ ທຸກຄົນ. ໂອ້ໂຫ ໜາວຈົນສັ່ນພີ່ນ້ອງ. ເອົ້າ ໝາກເຫັບນະຕົກ ຕົກເສີຍ ຄວາມໜາວ ຄວາມວ່າຝົນແຮງ. ມາພີ່ນ້ອງ ມາເບິ່ງປີ້ງປາເຮົາ. ອູ້ ປີ້ງປາກະໄຟຍັງເສີຍພີ່ນ້ອງ. ມື້ກີ້ນີ້ນະ ໝາກເຫັບຕົກ ແບບ ປາ າແຕ່ເກີດຫາກະເຫັນບໍ່ກີ່ຄັ້ງນີ້ແຫຼະພີ່ນ້ອງ ແຕ່ວ່າມັນກະຢາກຕົກແຮງຢູ່ໃດ໋ມື້ກີ້ນີ້ ແລ້ວກະຢ້ານນຳມື້ກີ້ນີ້ ເພາະວ່າມັນຕົກມາທາງພີ້ເລີຍ ມັນສາດມາ ແຕ່ເໝືອນຈະຄ່ອຍລົງແລ້ວນີ້ນະ ແຕ່ວ່າຟ້າຍັງເຫຼື້ອມຢູ່. ໜາວພີ່ນ້ອງ ເບິ່ງຈົນບໍ່ມີໝ່ອງຢູ່ ຄືມັນບໍ່ໄດ້ສາດ ມັນບໍ່ໄດ້ສາດລົງມາແຕ່ເທິງ ແຕ່ວ່າມັນສາດເຂົ້າທາງຂ້າງເນາະ. ໄຟເຮົານີ້ຫວັງວ່າຄືຊິສຸກຊິຕິດເນາະ. ແຕ່ວ່າໄພທຳມະຊາດນີ້ກໍຍັງອັນຕະລາຍຢູ່ເດີພີ່ນ້ອງ. ຖ້າເປັນໄປໄດ້ກະ ຖ້າຮູ້ວ່າຝົນຟ້າຊິມາແລ້ວກະໃຫ້ເຂົ້າຫາຢູ່ເຮືອນເນາະ. ແຕ່ວ່າອັນນີ້ກະຢູ່ໃກ້ໆເຮືອນນີ້ລະພີ່ນ້ອງ ແຕ່ວ່າບໍ່ຄິດວ່າເພິ່ນຊິຕົກແຮງປານນີ້ເນາະ. ເມື່ອກີ້ນີ້ກະທັງໜາວ ທັງຢ້ານໝາກເຫັບແດ່ ໝາກເຫັບກະເມັດໃຫຍ່ໆ. ໄປເບິ່ງປີ້ງປາເຮົາກ່ອນ. ພໍດີປີ້ງແບບແຫ້ງໆໄປພີ່ນ້ອງ ຄຸກເຄື່ອງຂອງປຽກເບິດພີ່ນ້ອງ ມັກຫຼອກມັກຫຼິ້ນເນາະ. ໜາວ ມີໝອນອັນດຽວກອດໄວ້. ຟ້າເຫຼື້ອມ ນີ້ເປັນຄົນຂ້ອນຂ້າງຢ້ານຢູ່ນະພີ່ນ້ອງ ຄັນແບບຟ້າເຫຼື້ອມຟ້າຮ້ອງຊີ້ນະຢ້ານ. ຄລິບນີ້ກໍຊິແບບ ຢາກຄືແບບຜະຈົນໄພອີ່ຫຍັງສັກຢ່າງນີ້ພີ່ນ້ອງ. ປົກກະຕິຖ່າຍຄລິບແຕ່ລະມື້ກະຄືວ່າຖ່າຍແບບປົກກະຕິເນາະ ແຕ່ມາມື້ນີ້ບັດຢາກຄືແບບຊິປະສົບໄພນີ້. ໂອ້ຍ ຟ້າເຫຼື້ອມ. ຜູ້ໃດເບິ່ງຄລິບນີ້ກະເປັນຈັ່ງໃດແດ່ພີ່ນ້ອງ ແຕ່ລະບ້ານເນາະ ແຕ່ລະເຂດ ຝົນກະຕົກແບບນີ້ຢູ່ບໍ່ເນາະ ຈົນໝາກເຫັບຕົກເນາະ. ຢູ່ບ້ານໜູນີ້ໝາກເຫັບຕົກເລີຍເມື່ອກີ້ນີ້ ໂອ້ ເມັດບັກໃຫຍ່ໆ. ແຕ່ວ່າຕອນນີ້ບໍ່ຕົກລະ ມັນຊິຕົກຕອນນັ້ນ ຝົນຕົກແຮງໆ. ໂອ້ຍ ມາອີກແລ້ວ ໂອ້ ພີ່ນ້ອງ ຂ້າງກະເກັບຂຶ້ນນຳບໍ່ທັນ. ແຕ່ວ່າຈັ່ງໃດກໍຕ້ອງເຕີມ ບໍ່ຊັ້ນແຫຼະ ປາບໍ່ສຸກແນ່ນອນ. ປາພີ່ນ້ອງ ກົກໄມ້ຂ້າງໆນີ້ແຫຼະ ໜ້າຈະເປັນງ່າດອກມັນເນາະ ງ່າດອກມັນລົງ. ເປັນງ່າດອກມັນ ງ່າທີ່ແບບມັນໃກ້ຈະຕາຍແລ້ວຫັ້ນນະ. ໂອ້ ທັງຝົນທັງລົມເລີຍພີ່ນ້ອງ. ໂອເຄພີ່ນ້ອງ ໄດ້ເຕີມໄຟໄປແລ້ວ. ຟ້າເຫຼື້ອມ. ຈັ່ງໃດກະ ຮົາຕ້ອງເຮັດກິນໃຫ້ແລ້ວ ບໍ່ຊັ້ນໄປກິນເຂົ້າແທ້. ດຽວຈີ່ໝາກເລັ່ນກ່ອນ ໝາກເລັ່ນນີ້ດຽວເຮົາຊິຈີ່ແລ້ວກັນ ຊິຕຳເນາະ. ໂອ້ ກົກໄມ້ຂ້າງຫຼັງນີ້ຫັກເລີຍພີ່ນ້ອງ. ດຽວຖ້າມັນປີ້ງນຳຫຼັງກ່ອນເນາະ ຄືວ່າມັນ ໃຫ້ໄຟເຮືອງຊະກ່ອນ. ເມື່ອກີ້ນີ້ມັນຖືກຝົນ ຖືກຝົນແລ້ວມັນຢາກອັນ ຄ່ອຍ. ເກີດຝົນມາອີກລະ. ນ້ຳເຕັມກັນ ມັນມາອີກແລ້ວພີ່ນ້ອງ ເລີ່ມມາອີກແລ້ວ. ທັງລົມທັງຝົນມານະ. ໃຄແຕ່ມີໄຟຜິງພີ່ນ້ອງ. ສຸກແລ້ວ. ໂອເຄທຸກຄົນ ດຽວສຳລັບຄລິບນີ້ກໍຊິຂໍຝາກຄລິບໄວ້ສ່ຳນີ້ກ່ອນເນາະ. ປີ້ງປາກະເກືອບຊິສຸກແລ້ວພີ່ນ້ອງ ແຕ່ວ່າຮູ້ສຶກວ່າເຮົາຢູ່ໃກ້ຮົ່ມໄມ້ເນາະ. ເມື່ອກີ້ນີ້ກະງ່າໄມ້ເພິ່ນຫັກລົງ ແລ້ວກະດຽວຊິຟ້າວເຂົ້າໃນເຮືອນກ່ອນ ເພາະວ່າຕອນນີ້ເໝືອນຝົນກະຍັງຈະຕົກຢູ່ ຍັງບໍ່ມີວີ່ແວວຈະເຊົາຊ້ຳເນາະ. ຄລິບນີ້ກະແຕ່ງກິນບໍ່ຈົບຊ້ຳພີ່ນ້ອງ ເປັນຄລິບແລກທີ່ແຕ່ງກິນບໍ່ຈົບ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ໜູແດ່ເດີຈ້າເນາະ. ຝາກກົດໄລ້ ກົດແຊ ກົດຕິດຕາມ ຄອມເມັນ ແລ້ວກໍຢ່າລືມກົດກະດິ່ງເພື່ອແຈ້ງເຕືອນ EP ຕໍ່ໄປເນາະ. ດຽວສຳລັບຄລິບນີ້ຊິຂໍຕົວເຂົ້າໄປໃນກ່ອນພີ່ນ້ອງ ໜາວ ຕອນນີ້ກະຝົນກໍຍັງຕົກຢູ່. ກາບສະບາຍດີ ແລະ ສະຫວັດດີເດີຈ້າ ບາຍບາຍ. ນີ້ພີ່ນ້ອງ ທີ່ວ່າງ່າໄມ້ອັນຕົກຫັ້ນນະ. ມັນຫັກມາແຕ່ທາງເທິງທາງກົກນີ້ແຫຼະເນາະ ແຕ່ວ່າມັນເປັນງ່າໄມ້ທີ່ແບບມັນເປັນງ່າດອກແລ້ວຫັ້ນນະ. ປ້າ ຫັກກວາດລົງມາເລີຍພີ່ນ້ອງ ຈົນຕົກໃຈຈົນຕື່ນ ເປັນຕາຢ້ານແຮງ ກໍເລີຍວ່າຊິຕ້ອງໄດ້ເຂົ້າໃນບ້ານກ່ອນເນາະ.